ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ວັນທີ 16 ເນາະ ວັນອາທິດທີ 16 2025 ວັນທີ 16 ເດືອນ 10 ເດືອນ 11 ນີ້ເນາະ. ດຽວນີ້ນີ້ ຊິມາຖ່າຍໃຫ້ເບິ່ງໃໝ່ ມາເບິ່ງດິນດອນຕອນຫຍ້າ ບ່ອນທີ່ມັນຍຸບຢູ່ບ້ານທົ່ງມັ່ງ ເມືອງໄຊທານີເຮົາເນາະ. ນີ້ນີ້ ເພາະວ່າໄດ້ຖ່າຍຫວ່າງແລ້ວຫັ້ນ ຕອນມັນຍຸບໃໝ່ຫວ່າງແລ້ວຫັ້ນ ຖືວ່າມີຄົນຕິດຕາມເບິ່ງເນາະ ມາຕິດຕາມທາງເຟສເຮົາ ແລ້ວກະມີຄົນຕິດຕາມ ມີຄົນແຊຫຼາຍສົມຄວນເນາະ. ຖືວ່າຕັ້ງແຕ່ຕັ້ງເຟສບຸກມານີ້ ກະມີນະ ວິດີໂອດຽວນີ້ຖືວ່າຖືກສົນໃຈ ມີຄົນສົນໃຈເບິ່ງ. ຍ້ອນຫຍັງ? ກະຍ້ອນວ່າມີຄວາມສຳຄັນຕໍ່ປະເທດຊາດບ້ານເມືອງເຮົາເນາະ ແລ້ວກະມີຜົນກະທົບຕໍ່ສ່ວນຕົວຂ້າພະເຈົ້າແດ່ ແລ້ວກະພີ່ນ້ອງອ້ອມຂ້າງອ້ອມແອວກັນນີ້ແຫຼະເນາະ ເລື່ອງໄຮ່ນາຮົ້ວສວນເຮົານີ້ ເລື່ອງບໍ່ເກືອບໍ່ກະລີຂອງບໍລິສັດຈີນນີ້ເນາະ ຖືກຍຸບຫຼາຍບ່ອນ. ສະຖານທີ່ນີ້ອອກຈາກບ້ານມາເນາະ ອອກຈາກບ້ານນັ້ນປະມານກິໂລໜຶ່ງເນາະ. ເບິ່ງໂຕນັ້ນຈະເປັນອັນນະ ໂຮງງານເດີ ມັນຈະເປັນໂຮງງານ ທາງຫຼັງໂຮງງານເກົ່າເນາະ ໂຕນີ້ເປັນໂຮງງານໃໝ່. ຖືວ່າ 2025 ນີ້ເພິ່ນເປີດຊື້ ເພິ່ນຈັດຕັ້ງໂຄງການໂຕນັ້ນຫັ້ນປະມານ50 ປາຍເຮັກຕາເນາະ ປະມານໄລຍະນັ້ນເນາະ. ດຽວນີ້ນີ້ແຜ່ອອກມາຮອດພີ້ເນາະ ຂະຫຍາຍອອກມາອີກນີ້ ຮອດປະມານນີ້ນະ. ແລ້ວກໍກຳລັງຈົກ ກຳລັງຈີ້ມ. ເອົາ ມາເບິ່ງນຳກັນເດີ ມັນເປັນແນວໃດ. ເຫັນບໍ່? ທາງນີ້ທຳມະດາມັນຊື່ໆເນາະ ດຽວນີ້ມັນຫຼຸບ ເຫັນກັບຕາ. ແລະ ບາງບ່ອນ ບ່ອນຂ້ອຍໄປຂ້ອຍຢືນນີ້ ບໍ່ຮູ້ວ່າຢູ່ພື້ນມັນເປັນແນວໃດເນາະ. ເພິ່ນຈະຖ່າຍໄປທາງນີ້ນີ້ ເຂົາເຈົ້າຈະອະນຸຍາດໃຫ້ຖ່າຍບໍ່ ຫຼືວ່າຈັ່ງໃດເນາະ. ໂຕນັ້ນເປັນໜອງປາເນາະ ໜອງປາກວ້າງໆ ຈັກໜ່ອຍຖ່າຍໃຫ້ເບິ່ງເດີ. ໜອງປາກວ້າງໆ ແລ້ວກໍນ້ຳແຫ້ງໝົດເລີຍ ເຫັນບໍ່? ເປັນຜາຢາງເປັນເອີຍແນວນີ້ ຜາຢາງເປັນເອີຍ ເຂົາເຈົ້າປົກ ແລ້ວກໍຖົມເນາະ. ເບິ່ງແຕ່ລະຫົວ ນີ້ ນີ້ຄວາມເລິກຂອງມັນນະ ເປັນຄວາມເລິກ ລົງໄປເບິດລະ. ເສົາໄຟຟ້າ ດິນນາພີ່ນ້ອງເດ້ ໂຕນີ້ເປັນດິນດານພີ່ນ້ອງເດີ ເປັນດານ ດິນນາຂອງພີ່ນ້ອງຖົມ. ໂອ້ ຫຼົກລົງຫຼາຍ ໄປນີ້ເຖິງພື້ນນີ້ ດຽວນີ້ສຽງມາຊື່ໆເລີຍ ເປັນຕາຢ້ານສຸດເລີຍ. ເບິ່ງແຕ່ຫຼັກໄຟຟ້ານີ້ເນາະ ຫຼັກໄຟຟ້າເບິ່ງສູງເນາະ ຈຳພື້ນໝົດເລີຍ ເຫັນບໍ່? ນ້ຳບວດໆໆ ເບິ່ງຕາມນີ້ ເບິ່ງຫຼັກນີ້ເນາະ ຍັງເຫຼືອສ່ຳນີ້ ໂອ້ ລວງສູງລວງຍາວຢູ່ເທິງພຸ້ນເນາະ ຍັງເຫຼືອປະມານເຄິ່ງໜຶ່ງ ບາງບ່ອນຫຼັກໄຟກໍເນາະ. ຜ່ານມາແຕ່ກີ້ມັນຈະເປັນທາງຊື່ ນັ້ນເປັນທາງຫຼຸບ ຫຼຸບລົງຫຼາຍເຊັນຫຼາຍແມັດເຕີບນີ້ ເປັນອັນນີ້ ດຽວພາໄປເບິ່ງ ເບິ່ງຕົວຈິງ ເບິ່ງນຳກັນນີ້ແຫຼະ ວ່າມັນເປັນແບບໃດແທ້. ຖ້າມັນແຕກນີ້ ມັນແຕກໄປຕິກໆເລີຍ ຮອຍແຕກເນາະ. ປູໜອງປາ. ບໍ່ມີນ້ຳ ນ້ຳແຫ້ງ. ເບິ່ງນຳກັນ ມາຖ່າຍເພື່ອເອົາໄວ້ເປັນຫຼັກຖານຊື່ໆ. ຖ້າມັນບໍ່ເກີດຫຍັງ ບໍ່ມີບັນຫາກໍບໍ່ເປັນຫຍັງເນາະ. ໂຕນີ້ເຫັນບໍ່? ເຮົາເບິ່ງນີ້ຜິດປົກກະຕິເລີຍເນາະ ພີ່ນ້ອງ ເບິ່ງຜິດປົກກະຕິເລີຍນີ້ ແຕ່ຖ່າຍນີ້ມັນບໍ່ຢາກເຫັນດີປານໃດເນາະ. ດິນໂຕນີ້ມັນຈະພຽງສູງພີ້ນີ້ນະ ສູງລະດັບນີ້ເນາະ ເບິ່ງແຕ່ລະໜ້າໂຕນັ້ນເນາະ ລະດັບນີ້ເນາະ ຢູ່ບໍ່ຢູ່ ຍຸບ ຍຸບນີ້ມັນບໍ່ແມ່ນວ່າມັນຈະຂະຫຼຸບລົງເປັນນັ້ນເລີຍ ແຕ່ວ່າຢູ່ຫັ້ນມັນເປັນຂະຫຼຸບບ່ອນຂ້ອຍວ່າຫັ້ນເນາະ. ແລ້ວໂຕນີ້ມັນຍຸບລົງແບບນີ້ເລີຍ ເປັນຍຸບແບບນັ້ນນີ້ເລີຍ. ນັ້ນຈະເປັນໜອງປາເຂົາເຈົ້າ ແລ້ວກໍເຮືອນເຂົາເຈົ້າ ເຂົາເຈົ້າເຮັດຟາມເປັດຟາມໄກ່ ຈະເບິ່ງແຕ່ໜອງປາຫັ້ນ. ບ່ອນເທິງຫັ້ນມັນເປັນໜອງ ນ້ຳມັນຮອດພີ້ເນາະ. ດຽວນີ້ນີ້ ດິນໂຕເກົ່າມັນຈະສູງພີ້ນະເນາະ ດຽວນີ້ມັນຍຸບລົງກາຍຫຼາຍເລີຍ. ພາໄປເບິ່ງຕົວຈິງເນາະ ເຫັນບໍ່? ອັນນີ້ເປັນເນີນພູເລີຍ ເຫັນບໍ່ພີ່ນ້ອງ? ເປັນເນີນພູຂຶ້ນເລີຍ ເປັນເນີນພູຂຶ້ນເລີຍນີ້. ມາດ້ວຍຄວາມສ່ຽງ ເພື່ອສ່ຽງກໍມາເນາະ. ເຫັນບໍ່? ກຳແພງເນາະ ກຳແພງເຂົາເຈົ້າຫາກໍສ້າງ ຫາກໍເຮັດມາໃໝ່ນີ້ ແຕກຫັກໝຸ່ນໝົດ ໝຸ່ນໝົດ ບໍ່ເຫຼືອ ເຫັນບໍ່? ເນາະ ໝຸ່ນໝົດ ຫາກໍແລ້ວ ຫາກໍເສັດ ກຳແພງໂຕນີ້ເນາະ. ກຳແພງຮົ້ວ ກຳແພງສວນ ໂຕນີ້ຈະເປັນການ ຄືຈະແມ່ນການຊົດເຊີຍຂອງເຂົາເຈົ້າແລ້ວເນາະ. ເຂົາເຈົ້າອອກໄປໝົດແລ້ວ ນີ້ລ້ຽງເປັດລ້ຽງໄກ່ນີ້. ເອົາ ຂຽວຖ່າຍຂຽວນີ້ເນາະ ຖ້າມາເບິ່ງວ່າດິນມັນຫຍ້າມັນແທ້ບໍ່ ແຕກແທ້ບໍ່ ຫຼືວ່າ ເຈົ້າດິນເຈົ້າບ່ອນເຈົ້າດອນເຈົ້າທີ່ເດີ. ເອົາ ຂໍອະນຸຍາດເຈົ້າດິນເຈົ້າບ່ອນເຈົ້າດອນເຈົ້າທີ່ເນາະ ຂໍຖ່າຍຮູບຖ່າຍຮອນເນາະ ເພາະວ່າສັນຍານມັນຂາດໄປເມື່ອກີ້ນີ້. ສັນຍານມາແລ້ວ ໄດ້ຍິນສຽງບໍ່ເນາະ? ເອົາສຽງມາຖ່າຍບັດນີ້ນະ ພຸ້ນ ວົງຄວາມໃຫຍ່ເນາະ ໂຕນີ້ແມ່ນໝົດເດ້. ນີ້ພີ່ນ້ອງ ຈັກຊິລົງມື້ໃດ ນີ້ເນາະ ແມ່ນໝົດເລີຍ. ລະດັບແມັດພຸ້ນແຫຼະ ບ່ອນນີ້ບ່ອນຫຍ້ານີ້ ເອົາມືເຮົາປະຊີ້ເນາະ. ດຽວນີ້ມັນຢູ່ໂທລະສັບແລ້ວເນາະ. ໄປ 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 ໄປທາງນັ້ນ ໄປທາງນັ້ນ ເຄຍໄປ ເຄຍໄປ ເຄຍນີ້ ຢ້ານເຂດນີ້ນະ ຫຼຸບລົງຫຼາຍ. ລົງພູເລີຍບັດນີ້ ເອົາເດ້ນີ້ນະ. ເສຍຫາຍບໍ່ ດິນແດງດິນເຄີບນີ້ເນາະ ຖົມບໍ່ທັນແລ້ວເທົ່ານັ້ນ. ນະ ໂຕນີ້ຄືດິນຖົມເນາະ ເຂົາເຈົ້າຈະເຈາະຄາງຫັ້ນອອກມາ ຈົກມາແລ້ວກໍເອົານະ ຂີ້ດິນມາໃສ່. ນີ້ເລິກນີ້ ອູ້ ຈະປະມານ 20 ແມັດ 30 ແມັດນີ້ແຫຼະ ປະມານ 20 ແມັດ 30 ແມັດ ປະມານນີ້ແຫຼະ ຄວາມເລິກຂອງມັນນີ້. ອັນນີ້ກຳລັງຈະລົງໃໝ່ແລ້ວນີ້ ຊິລົງມາແລ້ວ ຂຽວນີ້ ຕາຍ ຕາຍ ຕາຍ. ເອົາມາເປັນຫຼັກຖານໄວ້ເບິ່ງ ເພື່ອອະນາຄົດ ໃຫ້ເປັນແບບໃດ. ຕອນນີ້ຍັງສ່ຳນີ້ເນາະ ເບິ່ງອະນາຄົດສ່ຳໃດເນາະ. ຕໍ່ໄປອາດຈະໄປພຸ້ນ ໄປຫາສຳບອນ ໄປຫານະ ຫົວໜ້າເພິ່ນແຫຼະເນາະ ຄັນວ່າບໍ່ມີການຍຸຕິວ່າຊັ້ນຊະ. ຈົກນີ້ ຈົກຢູ່ນີ້ ຖົມຢູ່ນີ້ ຈົກຈັ່ງໃດເນາະ ຈົກຢູ່ນີ້ ຖົມຢູ່ນີ້ ມັນກະແຕກໄປຄືເກົ່າ. ພໍພຽງແຕ່ແກ້ໄຂຊື່ໆ ປິດບັງຊື່ໆນະ ຄຳເວົ້ານະ. ໂຕນີ້ເປັນນາຕູ້ເຮົານີ້ນະ ນາຕູ້ຈອຍ ຕູ້ຮັກເຮົາ ໂຕນີ້ນີ້. ນີ້ຖຽງນາໂຕຕາຍມາແລ້ວເນາະ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.